ມ້ຽນເຮືອນມ້ຽນຊານເນາະ ອີ່ແມ່ເນາະ. ໂອ້ຍ ບໍ່ໄດ້ຢູ່. ເພິ່ນຮ້ອງຫຍັງພາສາທີ່ເຈົ້ານີ້? ຊ້າງ. ຊ້າງບໍ? ຢູ່ທາງໃນນີ້ ເປັນໂຕໜຽວ ເປັນກຸ້ງນະ. ຊ່ວງນີ້ນ້ຳຂຶ້ນເນາະ. ແຕ່ຊິດເບັດພີ່ນ້ອງນີ້ ເຂົາເຈົ້າມາແຕ່ຊິດເບັດເດ້ນີ້. ໝູ່ບ້ານປີໂກະພີ່ນ້ອງເອີຍເນາະ ເປັນໝູ່ບ້ານທີ່ວ່າຂະໜາດໃຫຍ່ນະ. ຄົນທາງເຂດນີ້ນີ້ ເຂົາເຈົ້າກໍຢູ່ຕາມຖະໜົນຫົນທາງທີ່ຈະເຂົ້າໄປຊາຍແດນລາວຫວຽດນາມນະ ຈະສ່ວນຫຼາຍພີ່ນ້ອງເນາະ. ໝູ່ບ້ານເພິ່ນນີ້ເປັນໝູ່ບ້ານເກົ່າ ໝູ່ບ້ານເດີມເດີພີ່ນ້ອງ ຕັ້ງຢູ່ແຕ່ກ່ອນສະໄໝສົງຄາມພີ່ນ້ອງເອີຍ. ມາໃນປັດຈຸບັນນີ້ກະເຮືອນຊານເພິ່ນກະຄືເຫັນເດ້ພີ່ນ້ອງເນາະ ກະຊິເປັນເຮືອນຊານໄມ້ທັງໝົດນະ. ບາງຄົນທີ່ວ່າສ້າງຄອບຄົວໃໝ່ ເຂົາກະຊິເຮັດເຮືອນຫຼັງນ້ອຍໆແບບຊີ້. ບາງຄົນທີ່ວ່າມີເງິນມີຄຳແລ້ວພີ່ນ້ອງເອີຍເນາະ ກະຊິເຮັດເປັນເຮືອນຫຼັງໃຫຍ່ແບບຊີ້ ເປັນເຮືອນໄມ້ແບບນັ້ນນະ. ອັນນີ້ຄືການນັ້ນພີ່ນ້ອງເນາະ ອັນນີ້ຄືການສ້າງຄອບຄົວໃໝ່ ຫຼືວ່າການເລີ່ມຕົ້ນຊີວິດໃໝ່ຂອງຊາວບ້ານເຂົາເຈົ້າ ຂອງໄວໜຸ່ມໄວສາວຕ່າງໆ ພີ່ນ້ອງເນາະ ແບບນີ້ໄດ໋. ຜ່ານໄປຫຼາຍປີແລ້ວ ພໍມີເງິນມີຄຳນະ ຊາວບ້ານເຂົາເຈົ້າກະຈຶ່ງພາກັນສ້າງເຮືອນຫຼັງໃໝ່ຂຶ້ນມາພີ່ນ້ອງ. ເຮືອນເຂົາເຈົ້າເຖິງວ່າຊິຫຼັງນ້ອຍຫຼັງໃຫຍ່ສ່ຳໃດກະຢ່າພີ່ນ້ອງເນາະ ຕ່າງແຕ່ວ່າຊາວບ້ານເຂົາເຈົ້ານີ້ກະຍັງບໍ່ປະນະ ການເຮັດເຮືອນແບບລຸ້ນເກົ່າພີ່ນ້ອງນະ. ຄືທາງຂຶ້ນເຮືອນນີ້ກະຊິເປັນຄັນໄດໄມ້ທີ່ມີສີນະ ມີສີຂາວກັບສີແດງພີ່ນ້ອງ ສີຟ້າເດີ. ເຮືອນຊານເຂົາເຈົ້ານີ້ ເຂົາເຈົ້າບໍ່ໄດ້ຝັງເສົາເດີພີ່ນ້ອງ ເຮືອນຊານເຂົາ ເຂົາຈະບໍ່ໄດ້ຝັງເສົານະ ຈະເປັນແບບນີ້ເລີຍ. ອັນນີ້ຄືເຮືອນຊາວບ້ານເຂົາເຈົ້າ ເຮືອນຊົນເຜົ່າແທ້ໆ ພີ່ນ້ອງເອີຍເນາະ. ນີ້ ເອົາປູນນະ ເອົາກ້ອນປູນກ້ອນອິດຕ່າງໆ ເອົາມາຮອງເສົາ ເສົາໄມ້ແທ້ໆນະ ສັ້ນໆໜຶ່ງພີ່ນ້ອງເນາະ. ເສົາໄມ້ເຂົາເຈົ້ານີ້ສັ້ນໆໜຶ່ງນະ ປະມານບໍ່ຮອດແມັດພີ່ນ້ອງ ປະມານ 20 ເຊັນນະ 30 ເຊັນ 40 ເຊັນພີ່ນ້ອງ. ແລ້ວກະເອົາກ້ອນດິນກ້ອນປູນນີ້ ອັນນັ້ນ ຮອງຕໍ່ພີ່ນ້ອງເອີຍເນາະ ຮອງຕໍ່ຂຶ້ນໄປ ຈະເປັນເຮືອນຫຼັງນ້ອຍໆແບບຊີ້ ເຂົາເຈົ້າຢູ່ກັນ. ເຮືອນຈະບໍ່ໃຫຍ່ພີ່ນ້ອງເນາະ ເຮືອນຈະຫຼັງບໍ່ໃຫຍ່ນະ. ດຽວບ່າວໂນດຍ່າງເລາະໆກ່ອນພີ່ນ້ອງເນາະ ເບິ່ງວິຖີຊີວິດຂອງຊາວບ້ານເຂົາເຈົ້ານະ. ມາໃນຊ່ວງລະດູຝົນນີ້ກໍ ໂອ້ ເນາະ ຫຼາຍຄົນຖາມຫາ. ອັນນີ້ຄືຫ້ອງນ້ຳ ຫ້ອງນ້ຳຂອງຊາວບ້ານເຂົາເຈົ້າເດີເນາະ ຫວ່າງທີ່ຖ່າຍໜັກນະ. ບາງຄົນຖາມ ໂອ້ ຄືບໍ່ມີຫ້ອງນອກຫ້ອງນ້ຳໃນຊົນນະບົດພີ່ນ້ອງ ກໍມີຢູ່ນະ. ນີ້ ອັນນີ້ກໍຄືຫ້ອງນ້ຳ ຫວ່າງອາບນ້ຳ ຫວ່າງຖ່າຍໜັກຂອງເຂົານະ ໃກ້ກັບອັນຫວ່າງມ້ຽນຟືນເດ້ພີ່ນ້ອງເນາະ. ໂອ້ ເຮືອນຊານເຂົາເຈົ້າ ຫຼັງບັກໃຫຍ່ບັກໃຫຍ່ນະ. ອັນນີ້ຄືເຮືອນລຸ້ນເກົ່າແຫຼະພີ່ນ້ອງເນາະ ເປັນເຮັດເຮືອນໃໝ່ຢູ່ ແຕ່ວ່າກໍຍັງເຮັດເປັນເຮືອນລຸ້ນເກົ່າຫັ້ນນະເນາະ. ການຢູ່ອາໄສກໍຊິຢູ່ແບບນີ້ນະເນາະ. ສັງເກດໂລດນະ ເຂົາບໍ່ໄດ້ຝັງເສົາເດ້ ເຮືອນຊານທາງເຂດນີ້ ເຂົາບໍ່ໄດ້ຝັງເສົາພີ່ນ້ອງເນາະ. ສ່ວນຫຼາຍກໍຊິເປັນປ່ອງອ້ຽນແບບຊີ້ແຫຼະ ທີ່ວ່າເຂົາເຈົ້າເຮັດນະ ເປັນເຄີຍເປັນກືອອກມານະ. ລູກດິ້ງກໍເຮັດເອງທັງໝົດເລີຍພີ່ນ້ອງ. ອັນນີ້ໜ້າຈະແມ່ນໄມ້ສົນເດີ ເບິ່ງໄມ້ຄືຊິບໍ່ແຂງປານໃດ. ຊ່ວງນີ້ໄມ້ທາງນີ້ກໍບໍ່ຢາກມີແລ້ວເນາະ. ໂອ້ ສະບາຍດີແມ່ ບັນຊວນ. ກາງລາວ ກາງລາວບໍ່ເຂົ້າໃຈເນາະ ໃຈກາງລາວ. ຢູ່ເທິງເຮືອນນະພີ່ນ້ອງ. ຊ່ວງນີ້ເພິ່ນຝົນຕົກ ໄປຖ່າຍວິຖີຊີວິດຊົນນະບົດຍາມເຂດນີ້ກະບໍ່ໄດ້ໄປໃສແລ້ວ ເຂົາເຈົ້າບໍ່ໄດ້ໄປໄຮ່ເນາະ. ຝົນມັນຕົກແມ່ນບໍ່ແມ່? ໄປບໍ່ໄດ້ແລ້ວເນາະ ຂ້າມນ້ຳແມ່ນບໍ່? ໄດ້ຂ້າມນ້ຳເຊລະມັງບໍ່? ເພິ່ນໄດ້ຂ້າມນ້ຳແລ້ວ ເພິ່ນບໍ່ໄດ້ໄປແລ້ວພີ່ນ້ອງເອີຍ. ສັດລ້ຽງຕ່າງໆ ຊ່ວງລະດູຝົນແບບຊີ້ ຊາວບ້ານເຂົາເຈົ້າກະຊິເອົາໄວ້ໃນກ້ອງຕະລ່າງແບບນີ້ພີ່ນ້ອງນະ ມັດໄວ້ແບບຊີ້ ລ້ຽງແບບຊີ້. ອັນນີ້ຄືການລ້ຽງງົວລ້ຽງຄວາຍແບບອໍແກນິກຂອງຊາວບ້ານເຂົາເຈົ້າ. ຫາຫຍ້າມາໃຫ້ກິນນະ ຈະບໍ່ໄດ້ມີອາຫານເສີມ ຫຼືວ່າບໍ່ໄດ້ມີອາຫານບຳລຸງຕ່າງໆ ໃຫ້ງົວໃຫ້ຄວາຍກິນພີ່ນ້ອງເນາະ. ອັນນີ້ຈະເປັນເລົ້າເຂົ້າ ຫຼືວ່າຍຸງຂ້າວຂອງຊາວບ້ານເຂົາເຈົ້າເດ້ພີ່ນ້ອງເນາະ. ເວລາທີ່ບໍ່ໄດ້ມ້ຽນເຄື່ອງຫຍັງຕ່າງໆ ກຳຕ້ອງແບບຊີ້ ເຂົາກໍເອົາງົວເອົາຄວາຍມາມ້ຽນນະ ເອົາງົວເອົາຄວາຍມາມ້ຽນພີ່ນ້ອງເນາະ. ລ້ຽງແບບນີ້ເລີຍນະ ລ້ຽງແບບຊີ້. ໃນເຂດຊົນນະບົດລາວເຮົາສ່ວນຫຼາຍກໍຊິແບບນີ້ແຫຼະພີ່ນ້ອງ ການລ້ຽງງົວລ້ຽງຄວາຍນະ ກໍຊິເປັນແບບນີ້. ດຽວບ່າວໂນດຍ່າງເລາະໆເບິ່ງໝູ່ບ້ານກ່ອນພີ່ນ້ອງເອີຍເນາະ ເບິ່ງບັນຍາກາດນຳກັນນະ ຊ່ວງລະດູຝົນແບບຊີ້. ໂອ້ໂຕ ເບິ່ງ ອັນນີ້ຄືເຮືອນຄົວເພິ່ນນະພີ່ນ້ອງ ເປັນເຮືອນຄົວ ເປັນຫວ່າງມ້ຽນໄມ້ນະ ຕາມກ້ອງຕະລ່າງ. ເຮືອນຊານນີ້ຄັກເດ້ພີ່ນ້ອງເອີຍ ເຮືອນແບບນີ້ນີ້ເນາະ ເຂົາເຈົ້າເຮັດເອງເຂົາເຈົ້າໄດ໋ນີ້ ເຫັນບໍ່ ລູກຕິ່ງລວດລາຍຕ່າງໆ ເຂົາເຮັດເອງເຂົາທັງໝົດເລີຍນະ ເຂົາເຮັດເອງທັງໝົດເລີຍນະ ລູກດິ່ງຕ່າງໆ. ສັງເກດລູກດິ່ງພີ່ນ້ອງ ບ້ານເຮົານີ້ບໍ່ມີເດ້ລູກດິ່ງແບບນີ້ເນາະ ເປັນໄມ້ແບບຊີ້ນີ້. ອັນນີ້ຄືຝີມືຂອງຄົນລາວເຮົາຢູ່ໃນເຂດບັນດາເຜົ່າພີ່ນ້ອງເນາະ ຝີມືຂອງຄົນລາວເຮົາ. ບ້ານໄມ້ຍົກສູງພີ່ນ້ອງ ຊ່ວງນີ້ເປັນຊ່ວງທີ່ວ່າຝົນຕົກແຫຼະ ຊາວບ້ານເຂົາເຈົ້າກໍຊິເອົານ້ຳຝົນແຫຼະພີ່ນ້ອງເອີຍເນາະ ໃສ່ຮາງແບບຊີ້ແຫຼະ ນີ້ເຫັນບໍ່? ອັນນີ້ຄືຮາງນ້ຳຝົນນະ ຕໍ່ເອົານ້ຳຝົນມາໃສ່. ບາງຄົນກໍຊື້ກະຟຸຍຢາງຕ່າງໆນະ ເອົາມາໃສ່ນ້ຳຝົນແບບຊີ້ພີ່ນ້ອງເນາະ. ຄິດເຖິງສະໄໝອະດີດ ເມື່ອນັ້ນ ເມື່ອ 30 ປີກ່ອນ ຢູ່ທາງເຂດບ້ານບ່າວໂນດກໍຄືກັນ ບໍ່ມີນ້ຳປະປາພີ່ນ້ອງ ບໍ່ມີນ້ຳລິນ ບໍ່ມີນ້ຳສ້າງຕ່າງໆ ກໍຊິເອົາອັນນີ້ແຫຼະເນາະ ເອົາກະຟຸຍມາຕໍ່ເອົານ້ຳນີ້ແຫຼະໄປໃຊ້ນະ. ໂອ້ຍ ຝົນຕົກ ຝົນຕົກຄັກ ຝົນຕົກແນ່ອີ່ຫຼີອັນນີ້. ສະບາຍດີ ບໍ່ສະບາຍປານໃດເນາະ ຝົນຕົກ. ໂອ້ ລ້ຽງງົວຢູ່ກ້ອງຕະລ່າງເລີຍພີ່ນ້ອງເອີຍ. ງົວເພິ່ນໂຕບັກໃຫຍ່ໆເລີຍນະ ງົວເພິ່ນ ປາໂຕ ງົວໂຕໃຫຍ່ ລ້ຽງສອງໂຕ. ເຂົ້ານີ້ໄດ້ສີເອົາເລີຍເນາະ ບໍ່ໄດ້ຕຳເນາະ. ເຂົ້ານີ້ເພິ່ນສີເອົາໄດ໋ພີ່ນ້ອງເອີຍເນາະ. ອັນນີ້ຄືໂດຍເນຍບໍ? ເປັນເຂົ້ານານະ ເປັນເຂົ້ານາເດີພີ່ນ້ອງ ບໍ່ແມ່ນເຂົ້າໄຮ່ນະ. ອັນນີ້ຄືເຂົ້ານາເດີ. ຊາວບ້ານເຂົາເຈົ້ານີ້ກະຊິມີນາມີໄຮ່ແດ່ເນາະ. ພາສາລາວນີ້ຕາໜ່າງລາວເດີ ບໍ່ຮູ້ພາສາລາວນະພີ່ນ້ອງ. ທາງເຂດນີ້ເພິ່ນຈະໃຊ້ພາສາບາໂກະ ກະໂດເນາະ ສ່ວນຫຼາຍໃນການເວົ້າ ໃນການເວົ້າກັນພີ່ນ້ອງ. ອັນນີ້ເພິ່ນເປັນໄທນະ ເພິ່ນມາຢູ່ກັບຜົວເພິ່ນຢູ່ເຮືອນແມ່ຍ່າ ເພິ່ນກໍຕ້ອງມາໜຶ້ງເຂົ້າຕອນເຊົ້າໆ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ ສະໝໍເປາະ ເປາະແຈະແລະ. ໂອ້ ມາແຕ່ນາ ໄປຫຍັງ? ປັ່ນຄັນນາ. ໂອ້ ໄປດຳນາ. ໂອ້ ໄປດຳນາ ໄປເບິ່ງ. ໂອ້ ເພິ່ນໄປເບິ່ງນາເພິ່ນພີ່ນ້ອງ ໄປເບິ່ງນານະ ມາແຕ່ນາເພິ່ນວ່າ. ໂອ້ ໝູມັນເຂົ້າກິນຮຳບໍ່ອີ່ແມ່? ໝູມັນກິນຮຳເນາະ. ຈາລັກ. ຈາລັກ ຈາລັກ. ໝູມັນເຂົ້າກິນຮຳເພິ່ນພີ່ນ້ອງເອີຍ ເພິ່ນມາໄລ່ໝູອອກ. ໂອ້ ໝົດເລີຍຮຳນະ ໝູເຂົ້າກິນຮຳນະ ດຽວມາໄລ່ໝູອອກອັນນີ້. ເອົ້າ ບ່າວໂນດອາດຈະບໍ່ເກັ່ງພາສາຂອງເພິ່ນ ກໍຕ້ອງຂໍໂທດຂໍອະໄພນຳພີ່ນ້ອງເອີຍເນາະ ຂໍໂທດຂໍອະໄພນຳເດີ. ເພິ່ນມາມ້ຽນຮຳເພິ່ນນະ ເພິ່ນລ້ຽງໝູນະ ທາງເຂດນີ້ລ້ຽງໝູລ້ຽງງົວໄປພ້ອມພີ່ນ້ອງ. ສະບາຍດີບັນຊວນ. ການແຕ່ງໂຕເພິ່ນນີ້ ເປັນການແຕ່ງໂຕທີ່ເສື້ອຜ້າໃນເສື້ອຜ້າຊົນເຜົ່າເນາະ. ມີໃສ່ຄໍພ້ອມພີ່ນ້ອງ ແບບນີ້ໄດ໋ເນາະ. ການລ້ຽງສັດຕ່າງໆຂອງຊາວບ້ານ ເຂົາເຈົ້າກໍຊິລ້ຽງຕາມກ້ອງຕາລ່າງເຮືອນແບບຊີ້ພີ່ນ້ອງ ປະປ່ອຍໄປຕາມເດີ່ນບ້ານນະ. ລ້ຽງສັດຂອງຊາວບ້ານເຂົາເຈົ້າ ເຂົາຈະປະປ່ອຍໄປຕາມເດີ່ນບ້ານແບບຊີ້ເດ້ພີ່ນ້ອງເນາະ. ເອົາ ແບບນີ້ແຫຼະວິຖີຊີວິດຂອງຄົນໃນຊົນນະບົດລາວເຮົາພີ່ນ້ອງເອີຍເນາະ ກະຊິປະມານນີ້ນະ. ໂອ້ ຝົນຕົກລິນພີ່ນ້ອງເອີຍ ໄປໃສກໍບໍ່ໄດ້ນະໃນຊ່ວງນີ້ກະເນາະ. ຊິລົງໄປເບິ່ງເຂົ້າບໍ່? ເອີ ເບິ່ງເຂົ້າ. ໂອ້ ຝົນມັນຕົກເນາະ. ຢ້ານນ້ຳຖ້ວມບໍ່? ເພິ່ນຢ້ານນ້ຳຖ້ວມເຂົ້າເພິ່ນພີ່ນ້ອງ ຈະໄປປ່ອຍນ້ຳນະ ປ່ອຍນ້ຳໃນນາ. ນາຢູ່ທາງໃດ ໄກບໍ່? ບໍ່ ບໍ່ໄກດອກ. ຟາກທາງນີ້ເນາະ. ເອີ ແຄມທາງ. ແຄມທາງຫັ້ນແມ່ນບໍ່? ຫາກະດຳແລ້ວໄດ໋ພີ່ນ້ອງ. ປົກກະຕິຍາມນີ້ຫັ້ນເຂົ້າໃຫຍ່ໝົດແລ້ວ ແຕ່ວ່າທາງພາກໃຕ້ນີ້ໄດ້ຝົນຊ້າພີ່ນ້ອງ. ສະນັ້ນແມ່ນເພິ່ນຫາກະດຳນາແລ້ວເນາະ. ຫາກະແລ້ວມື້ໃດນານະ? ແລ້ວດົນແລ້ວບໍ່ ແລ້ວດຳນາ? ດົນແລ້ວແຫຼະ. ດົນເຕີບແລ້ວເນາະ. ແຕ່ວ່າເຂົ້າຍັງທັນໃຫຍ່ພີ່ນ້ອງ. ມັນອາກາດມັນຝົນມັນຕົກ ໃຜກໍບໍ່ຢາກໄປໃສແລ້ວພີ່ນ້ອງເອີຍເນາະ ຢາກຢູ່ແຕ່ເຮືອນແຕ່ຊານນະ. ຢູ່ເຮືອນແລ້ວ ຝົນຕົກແບບຊີ້ນີ້ເນາະ. ຫາຢູ່ຫາກິນກໍບໍ່ໄດ້ໄປແລ້ວພີ່ນ້ອງເອີຍ ແບບຊີ້ນະ. ຂອບອົກຂອບໃຈເດີ. ໂດຍ ລວດລາຍເຮືອນຊານເພິ່ນພີ່ນ້ອງເອີຍເນາະ ສີແດງ ສີຟ້າ ສີຂາວ ທາສີຢູ່ທາງເຂດນີ້ໄດ໋ ກະຊິເປັນລວດລາຍແບບຊີ້ນະ ເຮືອນຊານທາງເປັນເຮືອນຊົນເຜົ່າພີ່ນ້ອງ ຊະສ່ວນຫຼາຍນະ ເພິ່ນຈະມີວິທີການທາສີເປັນເອກະລັກນະ ເປັນສີແດງ ສີຟ້າ ສີຂາວ ພີ່ນ້ອງເອີຍເນາະ. ແບບນີ້ ເຮືອນຫຼັງນັ້ນກໍຄືກັນ ແຕ່ວ່າສີມັນລຶບແລ້ວພີ່ນ້ອງເອີຍເນາະ ເຮັດໃຫ້ມັນງົດງາມ ໃຫ້ມັນງາມພີ່ນ້ອງເອີຍເນາະ. ກະຊິປະມານນີ້ ເຮືອນໃນເຂດຊົນເຜົ່າ ບັນດາເຜົ່າຕ່າງໆນະ ກະຊິປະມານນີ້ພີ່ນ້ອງເອີຍ. ໂອ້ ມາແຕ່ຫາກິນບໍ່? ມາແຕ່ຫາກິນ. ອ້າຍເບິ່ງແດ່ຂອງນະ ອ້າຍເບິ່ງແດ່ ອ້າຍເບິ່ງນຳແດ່. ເພິ່ນມາແຕ່ຫາຢູ່ຫາກິນນະ. ຈະໄປຫາກິນບໍ່ອີ່ຫຼ້າ? ໃຫ້ເບິ່ງດູ ແມ່ນຫຍັງອັນນີ້ຮະ? ໂຕໜຽວກັບປານ້ອຍພີ່ນ້ອງ ເຫັນບໍ່? ຢູ່ທາງໃນນີ້ ເປັນໂຕໜຽວ ເປັນກຸ້ງນະ. ຊ່ວງນີ້ນ້ຳຂຶ້ນເນາະ. ເຈົ້າເຮັດແນວໃດເອົາ? ສະວິງນີ້ບໍ່? ນີ້ ອັນນີ້ຄືສະວິງເພິ່ນນະ ເພິ່ນໄປສອນຢູ່ຫ້ວຍ ຢູ່ແມ່ນ້ຳເຊລະມັງພີ່ນ້ອງເອີຍເນາະ. ອັນນີ້ຄືວິຖີຊີວິດຂອງເດັກນ້ອຍໃນເຂດຊົນນະບົດນະ ຫາຢູ່ຫາກິນແລ້ວ ແລ້ວກະມາເດ້ ມາແຕ່ເຊົ້າ. ອັນນີ້ຄືຂອງຢູ່ຂອງກິນຂອງຊາວບ້ານເຂົາເຈົ້າເດ້ ເພາະວ່າເຂົາເຈົ້າເອົາໄວ້ກິນຕອນທ່ຽງຕອນແລງພີ່ນ້ອງເອີຍເນາະ. ອາດຈະບໍ່ຫຼາຍນະ ແຕ່ວ່າກະຍັງພໍໄດ້ຢູ່ໄດ້ກິນເດີ ຢູ່ທາງເຂດນີ້ພີ່ນ້ອງເນາະ. ຝົນແຮ່ງຕົກມາແຮງອີ່ຫຼີພີ່ນ້ອງເອີຍ. ຝົນຕົກ ຝົນຕົກແຮງອີ່ຫຼີພີ່ນ້ອງ. ໂອ້ ກ້ອງກະຢາກມົວໆນະ ກະຕ້ອງຂໍໂທດຂໍອະໄພນຳ. ການລະຫຼິ້ນຂອງເດັກນ້ອຍຢູ່ທາງເຂດຊົນນະບົດພີ່ນ້ອງເອີຍ ຖ້າວ່າຝົນຕົກແບບຊີ້ ເຂົາເຈົ້າກະຊິອອກມາຫຼິ້ນນ້ຳນະ ມາອາບນ້ຳຕ່າງໆ ພີ່ນ້ອງເນາະ. ອັນນີ້ຄືວິຖີຊີວິດຕົວຈິງນະ ຈະຄືກັບບ່າວໂນດຕອນຍັງນ້ອຍເລີຍ. ບ່າວໂນດກໍແນວນີ້ແຫຼະພີ່ນ້ອງເອີຍເນາະ ເວລາຝົນຕົກຢູ່ໜ້າບ້ານກໍຊິອອກມາຫຼິ້ນນ້ຳນະ. ການອາບນ້ຳ ການຫຼິ້ນນ້ຳຝົນແບບຊີ້ ກະເປັນກິດຈະວັດນະ ປະຈຳວັນນະ ໃນຊ່ວງລະດູຝົນຂອງເດັກໆເຂົາເຈົ້າ. ບາງຄົນກໍໄປເອົານ້ຳພີ່ນ້ອງເອີຍ ນີ້ ເອົານ້ຳກໍເອົາຢູ່ໃກ້ໆຫັ້ນເດ້ພີ່ນ້ອງເນາະ ມາຕັກເອົານ້ຳຢູ່ໃກ້ໆຫັ້ນ. ນີ້ ຫວັງເອົານ້ຳດື່ມນ້ຳກິນ ເຂົາເຈົ້າກໍຊິເອົານ້ຳຝົນເດ້ພີ່ນ້ອງ ຊະສ່ວນຫຼາຍນະ ເປັນນ້ຳຝົນນະ. ຜູ້ນ້ອຍໆນີ້ກະມາແຕ່ຊິດເບັດພີ່ນ້ອງນີ້ ເຂົາເຈົ້າມາແຕ່ຊິດເບັດເດ້ນີ້. ເຂົາມາແຕ່ຊິດເບັດຢູ່ຫ້ວຍເຊລະມັງນະພີ່ນ້ອງເນາະ ຢູ່ແມ່ນ້ຳເຊລະມັງນັ້ນເອງນະ. ອັນນີ້ນ້ຳດື່ມບໍ່? ໄງເດີ. ພາກັນມາເອົານ້ຳດື່ມພີ່ນ້ອງ ໃນຊ່ວງຝົນນະ ເພິ່ນກະຊິມາເອົານ້ຳດື່ມຢູ່ຂ້າງໆນີ້ນະ ໃກ້ໆເຮົານີ້ ເປັນນ້ຳດື່ມ ພາຍກະຕ່າມາເອົານີ້. ອັນນີ້ຕຸກນ້ຳທີ່ວ່າຊາວບ້ານເຂົາເຈົ້າເອົາມາແລ້ວພີ່ນ້ອງເນາະ ເປັນຕຸກເກົ່າໆ ຕຸກເປັບຊີ ຕຸກນ້ຳຫວານເກົ່າໆ ພີ່ນ້ອງ ທີ່ວ່າເຮົາບໍ່ໄດ້ໃຊ້ແລ້ວ ຢູ່ໃນເມືອງເຮົາ ເຮົາຖິ້ມເນາະ. ແຕ່ວ່າຢູ່ທາງເຂດນີ້ນີ້ ເພິ່ນຈະເອົາມາໃສ່ນ້ຳດື່ມນ້ຳກິນຕ່າງໆ ພີ່ນ້ອງເນາະ. ນ້ຳດື່ມກໍຄືນ້ຳຝົນນີ້ແຫຼະໃນຊ່ວງນີ້. ຄັນແມ່ນບໍ່ມີນ້ຳຢູ່ນີ້ແຫຼະ ໄປເອົາຢູ່ໃສນ້ຳ? ຢູ່ໂຮງຮຽນພຸ້ນບໍ່? ໂອ້ ໄກເນາະ ເຢິງເດ້ ໄປເອົາຢູ່ໂຮງຮຽນນີ້. ຄັນແມ່ນວ່າບໍ່ມີນ້ຳກິນ ນ້ຳຝົນແບບຊີ້ພີ່ນ້ອງ ເພິ່ນກໍຊິໄປເອົາຢູ່ໂຮງຮຽນນະ ໄປຕັກເອົາຢູ່ໂຮງຮຽນເດີ. ຄິດເຫັນສະໄໝເມື່ອກ່ອນນະ ທີ່ບ່າວໂນດຍັງນ້ອຍໆ ກໍກິນນ້ຳຝົນຄືກັນພີ່ນ້ອງ ແຕ່ 30 ປີກ່ອນເນາະ ກິນນ້ຳຝົນຄືກັນ ກໍແບບນີ້ເນາະພີ່ນ້ອງເອີຍເນາະ. ຕອນນັ້ນອາຍຸປະມານ 7 ປີພີ່ນ້ອງ 7 ຂວບ ພໍ່ແມ່ບໍ່ໄດ້ມີເງິນບໍ່ມີຄຳນະ ທີ່ໄດ້ດຶງນ້ຳເຂົ້າ ຫຼືວ່າເຮັດນ້ຳບາດານຕ່າງໆ ກໍຊິໃຊ້ນ້ຳຝົນນ້ຳຄອງນະ ໃນການອາບນ້ຳດື່ມນ້ຳພີ່ນ້ອງເອີຍເນາະ. ບັນຍາກາດແບບຊີ້ນີ້ເຮັດໃຫ້ຄິດເຖິງອະດີດພີ່ນ້ອງ. ເດັກນ້ອຍນ້ອຍໆນີ້ຮູ້ຈັກເຮັດວຽກເຮັດງານແລ້ວໃດ໋ ຮູ້ຈັກມາເອົານ້ຳແທນພໍ່ແທນແມ່ແລ້ວພີ່ນ້ອງເອີຍ ມາຕັກເອົານ້ຳ ມາຕັກເອົານ້ຳ ເປັນນ້ຳດື່ມ. ໄດ້ຕົ້ມຢູ່ບໍ່ນ້ຳນີ້? ຕົ້ມດື່ມເນາະ. ໂອ້ ເຂົາບໍ່ໄດ້ກິນດິບເດີພີ່ນ້ອງທາງນີ້ນະ. ດຽວນີ້ເພິ່ນຕົ້ມເອົາແລ້ວນະ ນ້ຳດື່ມນະ ເພິ່ນຕົ້ມເອົາແລ້ວພີ່ນ້ອງເອີຍ. ເພິ່ນຈະບໍ່ໄດ້ກິນດິບກັນ. ບາງຄົນເຮົາເຫັນ ພິ່ນກິນ ເພິ່ນກະຍົກກິນເລີຍນະ ບາງຄົນກະຕົ້ມນະ ແຕ່ວ່າຢູ່ທາງເຂດບາງໝູ່ບ້ານດອກພີ່ນ້ອງເອີຍເນາະ ແຕ່ວ່າໝູ່ບ້ານນີ້ແມ່ນນັ້ນເລີຍນະ ແມ່ນຕົ້ມເອົາ. ແລ້ວແຫຼະພີ່ນ້ອງເອີຍ ບາງຄົນທີ່ວ່າໂຕ່ງນ້ຳແລ້ວແຫຼະ ເພິ່ນກະເມືອແລ້ວບາດນີ້ເນາະ ພາຍໃສ່ກະຕ່າແບບຊີ້ແຫຼະ ບ້ານເຮົາຈະຮ້ອງວ່າກະຕ່ານະ ແຕ່ວ່າທາງບ້ານເພິ່ນຈະຮ້ອງວ່າກະພາງອາຈ້ອຍນະພີ່ນ້ອງ ກະຊິມີພາສາສະເພາະຊົນເຜົ່າພີ່ນ້ອງເອີຍເນາະ. ເອົາ ເມືອແລ້ວເນາະບາດນີ້ເນາະ ແລ້ວແລ້ວກະເມືອແລ້ວບາດນີ້. ອັນນີ້ຄືວິຖີຊີວິດຕົວຈິງເດີພີ່ນ້ອງເນາະ ບາງຄົນຄິດວ່າບ່າວໂນດມາຖ່າຍໄວ້ແຕ່ດົນໆແລ້ວຈຶ່ງເອົາລົງນະ ແຕ່ບໍ່ແມ່ນເດີພີ່ນ້ອງ ອັນນີ້ຄືຫາກະມາຖ່າຍທຳນະ ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ເຂົາຮ້ອງຫຍັງອ້າຍອັນນີ້? ອັນເຈົ້າສານນີ້ ພາສາຊື່ເຈົ້າ? ເອີງສານ. ເຈົ້າເອງສານ. ໂດຍ. ເພິ່ນຮ້ອງຫຍັງພາສາຊື່ເຈົ້າອັນນີ້? ສານ. ຊ້າງບໍ? ໂດຍ. ໂອ້ ຊ້າງພີ່ນ້ອງນະ ຊ້າງ ຊ້າງເນາະ ເປັນອັນນ້ອຍໆເນາະ ບໍ່ໃຫຍ່ປານໃດເນາະ. ຕົວໃຫຍ່ກໍໄດ້ ແຕ່ວ່າມັນໜັກຕົວໃຫຍ່. ໂອ້ ພວກອັນນັ້ນລູກ ໃຫ້ລູກສາວບໍ? ໂດຍ. ອັນນີ້ກໍຕົວໃຫຍ່ກໍຮ້ອງຊ້າງຄືກັນບໍ? ຊ້າງຄືກັນ. ຕົວໃຫຍ່ກໍຮ້ອງຊ້າງຄືກັນນະພີ່ນ້ອງ. ຂໍຈັບເບິ່ງແດ່. ອັນນີ້ຄືຫວາຍບໍ? ຫວາຍ. ອັນນີ້ກໍຫວາຍບໍ? ແມ່ນລະ. ໂອ້ ເປັນຫວາຍໝົດເລີຍ. ຫວາຍໝົດເລີຍ. ໂອ້ ໂຕ ພີ່ນ້ອງເອີຍ ອັນນີ້ຄືຊ້າງນະ ອັນນີ້ຄືເຄື່ອງທີ່ວ່າເພິ່ນເຮັດເປັນເຄື່ອງແບກຫາມນະ ຫຼືວ່າເອົາໃສ່ເຄື່ອງຕ່າງໆ ໄປຢູ່ ໄປໄຮ່ໄປສວນນະ ກະຊິໃຊ້ໂຕນີ້ແຫຼະພີ່ນ້ອງເອີຍນະ ໃນການໃສ່ຂອງຢູ່ຂອງກິນ ໃສ່ພ້າ ໃສ່ມີດຕ່າງໆ ໃສ່ແວ່ນະ ຫຼືວ່າອະນວກ ອະນວເລີເນາະ ໃສ່ອັນນີ້ພີ່ນ້ອງເອີຍເນາະ ໄປໄຮ່ໄປສວນ. ອັນນີ້ເພິ່ນເຮັດໃຫ້ລູກສາວເພິ່ນ ເພາະວ່າລູກສາວເພິ່ນຍັງໂຕນ້ອຍໆ ກໍເລີຍໄປເຮັດໂຕນ້ອຍໆໃຫ້ນະ ມັນຈຶ່ງບໍ່ໜັກເພິ່ນວ່າ. ເອົາ ປະມານຈັກມື້ລະເຮັດນີ້? ມື້ວານນີ້ເຮັດ. ໂອ້ ໄວເນາະ. ໄວ. ໄດ້ທາສີບໍ່ນີ້? ບໍ່ ບໍ່ໄດ້ທາສີ ສີເພິ່ນເອງ. ໂອ້ ສີມັນເອງເລີຍເດ້ພີ່ນ້ອງເນາະ. ມື້ວານນີ້ລາວສານນະ ລາວສານໃຫ້ລູກສາວລາວ ໃກ້ຊິແລ້ວແລ້ວນີ້. ຂັ້ນຕອນສຸດທ້າຍແລ້ວບໍ່ນີ້? ຊິແລ້ວແລ້ວເນາະ. ຍັງໃສ່ອັນນັ້ນ ຕີນຫັ້ນ. ໃສ່ຕີນ ໂອ້ ຍັງໃສ່ຕີນອັນ ໃສ່ຕີນ ໃສ່ຂອບຕົວນີ້. ແລ້ວກໍໃສ່ເຊືອກ ໃສ່ເຊືອກຍັງທັນໄດ້ແລ້ວ. ຫາກໍໄດ້ 70% ນະ. ງ່າຍໆເລີຍນະ ທາງບ້ານເຮົານີ້ຕ້ອງໄດ້ຊື້ເອົາແຫຼະນະ ເຂົ້າຕະຫຼອກຕະຫຼາດໄດ້ຊື້ເອົາເດ້ ບ້ານເຮົາພີ່ນ້ອງເນາະ. ອັນໜຶ່ງ ໂຕນ້ອຍໆນີ້ອັນໜຶ່ງ ອັນ 250,000 ໂຕໃຫຍ່ອັນ 300,000 ຫັ້ນ. ໂອ້ ຂາຍ ຂາຍຫັ້ນແມ່ນບໍ່? ແມ່ນ. ຖ້າວ່າເພິ່ນຂາຍນະ ອັນນ້ອຍໆແບບຊີ້ນະ 250,000 ພີ່ນ້ອງເນາະ 250,000 ກໍຊິປະມານ 400 ພີ່ນ້ອງ. ແມ່ນ. ແມ່ນ ປະມານ 400 ກວ່າບາດນະ. ແຕ່ວ່າໂຕໃຫຍ່ລະ 350,000 ບໍ່? ແມ່ນ. ໂຕໃຫຍ່ 350,000 ກໍຊິປະມານ 500 ກວ່າບາດພີ່ນ້ອງເອີຍ. ທົນໄດ້ ຂາຍຕົວນີ້ມັນທົນຫັ້ນ. ທົນບໍ່? ໃຊ້ໄດ້ປະມານຈັກປີ ຖ້າວ່າເຮົາໃຊ້ນີ້? ປະມານ 6-7 ປີແລ້ວ ມັນຈຶ່ງເພຫັ້ນໃດ. ໂອ້ ປະມານ 6-7 ປີພຸ້ນໃດ໋ພີ່ນ້ອງເອີຍ ມັນຈຶ່ງເພນີ້. ເພາະວ່າອັນນີ້ນີ້ຈະເປັນຫວາຍທັງໝົດເລີຍນະ ເກືອບວ່າເປັນຫວາຍທັງໝົດເລີຍນະ ໂຕເພິ່ນສອດຢູ່ນີ້ນີ້ເນາະ. ແມ່ນ. ເກືອບວ່າເປັນຫວາຍທັງໝົດເລີຍພີ່ນ້ອງເນາະ. ບັດຕີນມັນເດ້ ເອົາໂຕໃດເຮັດ? ອັນນີ້ບໍ່ ຕີນມັນກະ? ແມ່ນແລ້ວ ຕີນ. ຕັ້ງນີ້ເນາະ. ຕັ້ງ. ສຽບຂຶ້ນອັນນີ້ແມ່ນບໍ່? ແມ່ນແລ້ວ. ໃສ່ແບບນີ້ ໃສ່ແບບນີ້. ຄັນວ່າບໍ່ໃສ່ຕີນມັນເພໝົດ. ຖ້າບໍ່ໃສ່ຕີນແລ້ວມັນເພໝົດ. ຖືກນ້ຳ ຖືກນ້ຳ ຖືກຊັ້ນ. ປຽກ ຄັນວ່າບໍ່ໃສ່ຕີນ. ຄັກເນາະ. ອັນນີ້ຄືງານຫັດຖະກຳຂອງຊາວບ້ານເຂົາເຈົ້າເດີພີ່ນ້ອງ. ອັນນີ້ເພິ່ນຮ້ອງວ່າໂຕ່ງນະ ຊາວບ້ານເຂົາເຈົ້າສານເອງ ເພິ່ນຈະເອົາໄປໃສ່ນ້ຳ ໃສ່ປາ ແມ່ນໃສ່ນ້ຳນະ ເອົາໄປດັກປາໃນຊ່ວງລະດູຝົນແບບຊີ້ພີ່ນ້ອງນະ. ໄປໃສ່ຢູ່ທາງໃດອ້າຍ? ເຊລະມັງ. ເຊລະມັງບໍ່? ໂດຍ. ໂອ້ ໄດ້ປາໃຫຍ່ຢູ່ບໍ່ ໄປໃສ່ແບບນີ້? ກໍບາງບ່ອນນະ ໄປຖືກປາໃຫຍ່ກໍປາໃຫຍ່. ໂອ້ ເຄີຍໄດ້ບໍ່? ເຄີຍ. ປາຫຍັງ? ທາງນີ້ສ່ວນຫຼາຍໄດ້ປາຫຍັງ? ກໍຖືກປາຈາດ ປາຊິວຫັ້ນແຫຼະ. ໂອ້ ບັງ ກຸ້ງກໍຖືກນີ້. ໂອ້ ກຸ້ງກໍໄດ້. ໄດ້. ໂອ້ ເຮັດເປັນສອງລະບົບເນາະ. ລະບົບທີ່ໆແດ່ ຫ່າງໆແດ່ ພີ່ນ້ອງເອີຍ. ອັນນີ້ສານເອງນະ ອັນນີ້ງານຝີມືຂອງເພິ່ນເດີ ເພິ່ນເຮັດເອງເພິ່ນ ພີ່ນ້ອງເອີຍເນາະ. ເປັນງານຝີມືຂອງຊາວບ້ານນະ ມີແຕ່ຊື້ເຊືອກອັນນີ້ມານະ ຊື້ເຊືອກມາແລ້ວກໍສານເອງນະ ແມ່ນບໍ່? ສານເອງເລີຍເນາະ. ແມ່ນແຫຼະ. ມັນຂາດແລ້ວເພິ່ນກໍແປງ. ອັນນີ້ຄືເຄື່ອງມືທຳມາຫາກິນຂອງຊາວບ້ານເຂົາເຈົ້າ ໃນຊ່ວງລະດູຝົນແບບຊີ້ ກໍຊິເຫັນບັນຍາກາດການໄປຫາຢູ່ຫາກິນ ການຫາປາ. ເດັກນ້ອຍກໍໄປຊິດເບັດ ພີ່ນ້ອງເອີຍເນາະ ຜູ້ໃຫຍ່ກໍໄປຊ່ອນປານະ. ບາງຄົນກໍໄປໃສ່ແຫໃສ່ມອງພີ່ນ້ອງເອີຍ ໄຫຼມອງເນາະ ຕາມລຳແມ່ນ້ຳເຊລະມັງທີ່ໄຫຼມາແຕ່ປະເທດຫວຽດນາມພີ່ນ້ອງ. ຝົນຕົກເພິ່ນກໍບໍ່ໄດ້ຢູ່ບໍ່ໄດ້ເຊົາພີ່ນ້ອງເນາະ ມ້ຽນເຮືອນມ້ຽນຊານເນາະອີ່ແມ່ເນາະ. ໂອ້ຍ ບໍ່ໄດ້ຢູ່ບໍ່ໄດ້ເຊົາ ຝົນຕົກກະ ປັດເຮືອນປັດຊານພີ່ນ້ອງເອີຍ. ຄົນທາງເຂດນີ້ເພິ່ນມັກຄວາມສະອາດນະ ຕາມບໍລິເວນເດີ່ນບ້ານເພິ່ນນີ້ບໍ່ໄດ້ມີໄດ້ຂີ້ເຫຍື້ອ ບໍ່ໄດ້ມີຂີ້ເຫຍື້ອ ບໍ່ໄດ້ມີເສດອັນຫຍັງຕ່າງໆ ພີ່ນ້ອງ ເກັບມ້ຽນໝົດເລີຍນະ ເກັບມ້ຽນໝົດ. ໂອ້ ແຕ່ລະຫຼັງຄາເຮືອນກໍຊິເຫັນແລ້ວ ເພິ່ນໂຕ່ງນ້ຳໄວ້ໃຊ້ພີ່ນ້ອງເນາະ ຊື້ກະຟຸຍ ຊື້ຖັງຢາງແບບຊີ້ມານະ ໂຕ່ງນ້ຳໄວ້ໃຊ້ນະ ຕາມແຕ່ໜ້າບ້ານໃຜມັນ. ເອົາພີ່ນ້ອງ EP ນີ້ບ່າວໂນດກໍໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານປິໂກະນະ ຢູ່ທີ່ເມືອງສະໝວຍ ແຂວງສາລະວັນ ພີ່ນ້ອງເອີຍເນາະ. ໂອ້ ສະພາບເບິ່ງປຽກຈົນໝົດເລີຍພີ່ນ້ອງເອີຍເນາະ. ຊ່ວງນີ້ເປັນຊ່ວງທີ່ວ່າພາຍຸກຳລັງເຂົ້າມານະ ປະມານວັນທີ 21 ພຸ້ນໃດ ພາຍຸໝົດເນາະ. ແຕ່ເອົາ ເຮົາກໍໄດ້ມາເບິ່ງວິຖີຊີວິດແບບໃໝ່ ຫຼືວ່າມາເບິ່ງບັນຍາກາດແບບໃໝ່ໆນະ ຢູ່ຕາມເຂດຊາຍແດນລາວຫວຽດນາມແບບຊີ້ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ. ໝູ່ບ້ານເພິ່ນກໍເປັນໝູ່ບ້ານທີ່ວ່າຂະໜາດໃຫຍ່ນະ ບ່າວໂນດກໍຢາກຍ່າງເລາະໃຫ້ມັນທົ່ວໝົດແຫຼະພີ່ນ້ອງ ຕ່າງແຕ່ວ່າມັນເປັນຊ່ວງທີ່ວ່າຝົນຕົກແຮງນະ ເຮົາກໍຍ່າງເລາະບໍ່ໄດ້ ກໍຕ້ອງຂໍໂທດຂໍອະໄພນຳພີ່ນ້ອງເນາະ. ຊິຖາມໄທບ້ານເຂົາເຈົ້າ ຊິໄປຖາມຫຍັງຕ່າງໆ ກໍຖາມບໍ່ໄດ້ພີ່ນ້ອງເອີຍເນາະ. ບາງຄົນເພິ່ນກໍອາຍກ້ອງ ເພິ່ນກໍແລ່ນປົບນະ ບາງຄົນກໍໃຫ້ຍອມໃຫ້ຖ່າຍນະ ແບບຊັ້ນແຫຼະພີ່ນ້ອງເອີຍ. ຢູ່ໃນເຂດຊົນນະບົດລາວເຮົາ ດົນໆຈຶ່ງມີນັກທ່ອງທ່ຽວ ຫຼືວ່າຄົນມາຖ່າຍທຳນະ ເພິ່ນກໍອາຍແດ່ພີ່ນ້ອງເອີຍເນາະ. ເອົາ EP ນີ້ກໍຊິມີປະມານນີ້ແຫຼະພີ່ນ້ອງ ທີ່ວ່າບ່າວໂນດກັບທີມງານໄດ້ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ. ບ່າວໂນດກະຊິໄດ້ລ່ຳລາໄປກ່ອນແລ້ວບັດນີ້ພີ່ນ້ອງເອີຍເນາະ. ກໍຕ້ອງຂໍຂອບອົກຂອບໃຈເໝິດສູ່ຄູ່ສູ່ຄົນເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ.